ຮໂລ ສະບາຍດີ ຊາວເທຣດເດີທຸກທ່ານເນາະ. ຄລິບນີ້ເນາະ ຊິມາເບິ່ງຈຸດເຂົ້າເຊວເຂົ້າບາຍເນາະ. ເຊິ່ງປັດຈຸບັນນີ້ເນາະ ເປັນເທຣນຂາຂຶ້ນເນາະ ຂຶ້ນໄປເລື້ອຍໆແລ້ວ. ເຮົາມາເບິ່ງເວລາມັນຊິລົງເນາະ, ເວລາມັນຊິລົງມັນຈະທຳອັນນັ້ນເນາະ, ມັນຈະທຳໂລ 50% ເນາະ, ແລ້ວເຮົາມາຊອກໂລໃນມັນທຳ 40 50% ຫັ້ນ ມັນຢູ່ຈຸດໃດເນາະ. ເຊິ່ງວ່າເຮົາໄດ້ຈຸດນີ້ເນາະ, ມັນລົງມາ 40 50% ນີ້. ແລ້ວມັນຈະຂຶ້ນໄປເນາະ ຫາຮາຍເດີມເນາະ, ແລ້ວມັນຈະລົງມາເນາະ ແລ້ວບໍ່ຫຼຸດອັນນັ້ນ ໂຕໂລທີ່ມັນເຄີຍເຮັດອັນນັ້ນຫັ້ນ ເຄີຍເຮັດອັນນັ້ນລົງມາ 50% ເນາະ. ໂຕນີ້ຄືປາກົດການທີ່ສົມບູນແບບເນາະ ໂຕນີ້ເນາະ. ນີ້ເກືອບຫຼຸດອັນນັ້ນເນາະ ແຕ່ບໍ່ຫຼຸດເນາະ ເພາະວ່າມັນທຳມາໂລ 50% ແມ່ນໂລໂຕນີ້ເນາະ ໂລໂຕນີ້. ເຊິ່ງເຮົາມາສາມາດບາຍທີ່ 70 80% ໄດ້ເນາະ. ແລະເຮົາມາເບິ່ງຍ້ອນຫຼັງເບິ່ງມັນເປັນຄືກັນບໍ່. ແຕ່ວ່າຊ່ວງນີ້ນີ້ ມັນເຮັດແບບນີ້ນີ້ສອງຄັ້ງແລ້ວເນາະ. ເຊິ່ງວ່າມັນລົງນີ້ຫຼາຍຈຸດເຕີບເນາະ. 11,000 ຈຸດເນາະ. ເຮົາມາລອງເທຣດເບິ່ງອັນນັ້ນ ຍ້ອນຫຼັງເບິ່ງເນາະ. ຊຸດນີ້ຄືກັນເນາະ. ຊຸດນີ້ເຮົາເອົາຟີໂບນັດຊີນີ້ມາວັດພະຍາຍາມມັນເນາະ. ກ່ອນມັນຊິລົງ ມັນກໍທຳອັນນັ້ນໂລເນາະ, ໂລທີ່ 40% ເນາະ ໂຕນີ້ເນາະ. 40% ແລ້ວມັນລົງ ລົງ ລົງຮອດ 75% ເນາະ ແລ້ວມັນກໍຂຶ້ນຕໍ່. ງ່າຍໆເນາະ ຫາຈຸດເຂົ້າອີກ. ຢ່າງໜຶ່ງເຮົາເບິ່ງອັນນັ້ນ ເວລາເຮົາຊິເຂົ້າບາຍເຂົ້າເຊວເນາະ, ເຮົາມາເບິ່ງອັນນັ້ນເນາະ, ເຮົາມາເຂົ້າຕອນມັນຕັດກັນນີ້ກໍໄດ້ເນາະ, ເສັ້ນ MA10 ກັບເສັ້ນ MA50 ນີ້ຕັດກັນເນາະ, ເຮົາມາເຂົ້າຊ່ວງນັ້ນກໍໄດ້ເນາະ. ເຂົ້າແລ້ວກໍເຮົາວາງ SL ທີ່ໂລເດີມນີ້ເນາະ, ທີ່ໂລນີ້ SL ເຂົ້າຕອນມັນຕັດກັນນີ້ກໍໂອເຄຢູ່ເດ້ນີ້. ສຳລັບຄລິບນີ້ເນາະ ບໍ່ມີຫຍັງຫຼາຍເນາະ ທີ່ມາແຊຄອນເຊັບເນາະ ການເຂົ້າອອກ ອໍເດີຝັ່ງບາຍຝັ່ງເຊວເນາະ ໃນຊ່ວງນີ້ເນາະ, ເຊິ່ງວ່າເຮັດແບບນີ້ນີ້ ຖືວ່າໄດ້ຮັບຜົນດີພໍສົມຄວນເນາະ. ຂໍຂອບໃຈເນາະ, ຄລິບນີ້ເປັນຣຽວໆເລີຍເນາະ, ບໍ່ໄດ້ຕັດຕໍ່ອີ່ຫຍັງ.